ອຸ້ຍ ເປັນຕາແຊບ. ມັກບໍ່? ໂດຍ. ໄດ້ຫຍັງແດ່? ໄດ້ຫຍັງແດ່? ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາ ສາວບໍ່ແກ້ວ. ນີ້ຄືພາລະກິດທີ່ຄູອໍຈະຕ້ອງໄປບ້ານເພື່ອນ ໄປທຳຂ້າວມັນໄກ່ເນາະ, ຊິໄປເຮັດຂ້າວມັນໄກ່ ເອົາໄປລ້ຽງນ້ອງນັກຮຽນ. ມື້ວານນີ້ເຮັດໝຸ່ນແລ້ວ ແຕ່ວ່າຍັງບໍ່ແລ້ວເນາະ, ຍັງຂ້າວມັນໄກ່ເນາະທຸກຄົນ. ນີ້ກໍເພື່ອນບອກວ່າໃຫ້ຕື່ນຕີ 3 ເນາະ, ຕອນນີ້ຍັງມືດຢູ່. ດຽວຄູອໍຈະໃຫ້ທຸກຄົນໄດ້ເຫັນນຳກັນ, ແຕ່ຄູອໍຈະບໍ່ຖ່າຍຕອນໄປ ເພາະວ່າຕ້ອງຟ້າວເລັ່ງລົດເນາະ, ເພາະວ່າຢ້ານໜ້ອຍໜຶ່ງທຸກຄົນ, ມັນກໍໄກເຕີບເລີຍເນາະ, ບາງບ່ອນມັນກໍມີທາງປ່ຽວຫັ້ນນະເນາະ, ມືດ. ແລ້ວກໍຝາກເປັນກຳລັງໃຈດ້ວຍການກົດຕິດຕາມ ກົດໄລ ກົດແຊ ຄອມເມັນ ເປັນກຳລັງໃຈໃຫ້ຄູອໍແດ່ເດີເນາະ. ກຳລັງຊິອອກເດີນທາງ, ມືດຕຶບຕື້ຢູ່. ຊິອອກເດີນທາງແລ້ວ, ຊິໄປເຮັດຂ້າວມັນໄກ່. ດຽວໄປຮອດພຸ້ນແລ້ວຈະຖ່າຍຄລິບໃຫ້ເບິ່ງອີກໜ້ອຍໜຶ່ງເນາະ, ຊິອັບເດດໃຫ້ເບິ່ງ. ໃຜມາປຸກນັກຮຽນ? ທົ່ງວ່າ ອັນ ໄຂປະຕູໃຫ້ອາຈານແດ່. ດຶກໂພດເນາະ, ເຂົາຕ້ອງໃສ່ກະແຈ ໃສ່ລັອກ. ອັນນັກຮຽນເຝົ້າປະຕູ ປ້ອມຍາມຂອງນັກຮຽນ. ນ້ຳຊຸບ ນ້ຳຊຸບຂ້າວມັນໄກ່ທຸກຄົນ. ອັນນີ້ຂ້າວມັນໄກ່ ອັນນີ້ເອິກໄກ່. ກຽມຕັ້ງແຕ່ອາທິດ ໝົດອາທິດເລີຍ, ມີເວລາແລ້ວກໍໄປຊື້ເຄື່ອງມາໄວ້ ຈະເຮັດຂ້າວມັນໄກ່ ແລ້ວກໍເສັດເຮັດອະງຸ່ນ. ນີ້ມີກະທິພ້ອມ, ເບິ່ງວ່າຊິໄດ້ຕາມທີ່ເຮົາຄາດໄວ້ບໍ່. ນັກຮຽນມີ 100 ປາຍຄົນ, ແຕ່ເຮົາກໍເຮັດເຜື່ອໜ້ອຍໜຶ່ງ ຢ້ານມັນບໍ່ພໍ. ນີ້ ສາວຟ້າໃສຄ່ະ ກຳລັງ ສາວຟ້າໃສສວຍ ສວຍແຕ່ງ. ຖ້າວ່າເຮົາຈ້າງເນາະ ຈ້າງເຂົາເຮັດນີ້ຈະແພງ, ງົບເຮົາບໍ່ພໍ ເພາະວ່າເຄື່ອງຂອງມີຫຍັງ ສິນຄ້າທຸກຢ່າງນີ້ຂຶ້ນລາຄາເບິດ. ເຮົາກໍເລີຍຊື້ມາແລ້ວກໍມາເຮັດເອງ. ນີ້ ມາເດີ ຊ່ວຍກັນເຮັດວ່າຊັ້ນ. ອັນນີ້ແມ່ນອັນຜັກຫອມກັບເຄື່ອງ ແລະ ຍັງບໍ່ໝົດເທື່ອ, ຊື້ແລ້ວເອົາໄປໄວ້ໃນຫ້ອງ ອັນຍັງບໍ່ໄດ້ເອົາອອກ. ເຂົ້າສານເນາະ, ແລ້ວມື້ໜຶ່ງຈະອອກໄປຊື້ຊີ້ນໄກ່. ເນື້ອໄກ່. ອໍ ພາສາໄທເຂົາເອີ້ນວ່າເນື້ອໄກ່. ປາ ສາວຟ້າໃສເພິ່ນຍັງຮູ້. ດຽວນີ້ກະ 12 ໂມງຫຍັງແລ້ວ ຍັງບໍ່ໄດ້ກິນເຂົ້າ, ກິນເຂົ້າກ່ອນ. ອຸ້ຍ ເປັນຕາແຊບ ຝົດ ເຮັດບຸນ. ໃຫ້ນ້ອງຊາຍກັບແມ່ລົງມາຊ່ວຍເອົາເຄື່ອງມາເຫັນລົດໄຟໄໝ້ກາງທາງ. ໃກ້ນ້ຳປູໄປໜ້ອຍໜຶ່ງ. ກວ່າຈະອອກຈາກບ້ານໄດ້ ເບິ່ງຖະໜົນທາງຊ້າຍມືນີ້ທຸກຄົນ ແລ້ວຂວາມືນີ້ລົງມາແລ້ວ ພໍດີລົດເຂົາໄໝ້ຂວາງທາງ. ອາກາດຮ້ອນຫຼືວ່າຈັ່ງໃດກໍບໍ່ຮູ້ເນາະ, ລົດໄຟໄໝ້ຢູ່ກາງທາງ. ພໍດີນ້ອງຊາຍກັບແມ່ພາກັນມາເອົາເຄື່ອງເອົາຂອງ ເອົາຂອງກິນ ຈະພາກັນເມືອແຈກຢູ່ບ້ານ. ກຳລັງເດີນທາງກັບບ້ານ, ນ້ອງຊາຍກັບແມ່ກັບນ້ອງຊາຍ ຊຶ່ງເປັນລູກຂອງນ້າສາວ ກັບນ້ອງສະໃພ້ມາຊ່ວຍເອົາເຄື່ອງເອົາຂອງເນາະ, ມາຊ່ວຍເຮັດ ມາຊ່ວຍໃສ່ເຂົ້າກ່ອງ ຂ້າວມັນໄກ່ ແລ້ວກໍກຽມຊິເມືອ. ກຳລັງເດີນທາງ ຫຼັງຈາກທີ່ວ່າເຮັດຂອງກິນແລ້ວ ແລ້ວກໍກຽມພາກັນອອກເດີນທາງ. ນີ້ກຳລັງເມືອ ທຸກຄົນເບິ່ງແຕ່ຖະໜົນຫົນທາງ ປາດ ເບິ່ງ ດຽວພໍຈະບໍ່ບັນລະຍາຍ ຈະບໍ່ເວົ້າຫຍັງ ໃຫ້ທຸກຄົນໄດ້ເບິ່ງເຫັນພາບນີ້. ເມື່ອກ່ອນຄູອໍຍ່າງ ຫຼືວ່າເດີນທາງເນາະ ຈາກບ້ານໄປເຂົ້າໂຮງຮຽນອີກຢູ່ບ້ານໜຶ່ງ ກະເດີນທາງນີ້ແຫຼະ ຂີ້ຝຸ່ນເປັນແບບນີ້ເລີຍທຸກຄົນເອີຍ. ດຽວນີ້ມາຮອດລຸ້ນລູກລຸ້ນຫຼານກະຍັງເປັນຄືເກົ່າ. ຍາມໃດມັນຊິພົ້ນເນາະທາງ. ໂອ້ ພຸດໂທ ທຳໂມ ສັງໂຄ. ພະເຈົ້າຊ່ວຍ. ປ້າ ລະວັງ ລະວັງ. ພຸ້ນ ບໍ່ມີບ່ອນຊິຫຼົບເລີຍ ຄຸ້ມ ຝຸ່ນ ປາດ ອອກ ຝຸ່ນ ປາດ ເຮັດແນວໃດເມືອບາດໜຶ່ງ ເອົາມໍໄຊກັບບາດໜຶ່ງ ປາດ ຝຸ່ນ ງຶດ ງຶດ ບ້ານແຕ່ບໍ່ເຄີຍເຫັນ ບ້ານແຕ່ບໍ່ເຄີຍເຫັນ ເມື່ອກ່ອນກໍເລື່ອນນີ້ ປາດ ອະລັງການງານສ້າງເລີຍ ຂີ້ຝຸ່ນ ແມ່ນທຳມະດາ. ສະພາບ ພໍ່ແມ່ສະພາບ ຂົວນ້ຳງາ ໂອ້ໂຫ ລະວັງນ້ຳຈວງກັບມັນປຸ້ງ. ຂົວນ້ຳງາ ພໍ່ແມ່ສະພາບ ລະວັງນ້ຳຈວງກັບມັນປຸ້ງ. ຂົວໂຕນີ້ ຂົວອໍເຄີຍລົດລົ້ມນີ້ສອງເທື່ອ ເກືອບບໍ່ລອດ. ພໍມາຮອດໂຮງຮຽນປຸບ ປາດ ສຽງດີໃຈ ສຽງຮ້ອງຂຶ້ນມາ ເຢ ມາຮອດແລ້ວ ວ່າຊັ້ນ. ປາດ ຂົວອໍເຫັນແລ້ວນ້ຳຕາຊິໄຫຼທຸກຄົນ ເຫັນພາບເດັກໆ ເຫັນແລ້ວ ເຫັນເຮົາມາຮອດແລ້ວກໍດີໃຈຫັ້ນນະ. ແລ້ວກໍທ່ານ ຜອ ເພິ່ນກໍກ່າວຕ້ອນຮັບ ແລ້ວກໍເຮົາກໍເອົາເຄື່ອງເອົາຂອງເນາະ ລົງມາ ເຂົ້າກ່ອງນີ້ 155 ກ່ອງ ເຫັດງຸ່ນໄດ້ 175 ຈອກ ຈອກຫັ້ນມັນຊື້ສອງສາຍ ສາຍລະ 100 ຈອກ ພໍດີເຮັດແລ້ວງຸ່ນມັນໝົດກ່ອນ ໄດ້ແຕ່ 175 ຈອກ. ແລ້ວກະເຄື່ອງເນາະ ສັດຖຸສຸລິເພິ່ນບໍ່ທັນມາ ເພິ່ນກະຝາກເຄື່ອງມາໃຫ້ ເປັນເຄື່ອງຈາກຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນເອົາມາມອບໃຫ້ສັດຖຸສຸລິ ແລ້ວສັດຖຸສຸລິກໍເອົາມາປະກອບສ່ວນເນາະ ເອົາມາໃຫ້ຄູອໍມອບ ຄູອໍກໍຕາງໜ້າມາມອບເຄື່ອງ ແລ້ວກໍມອບເຂົ້າມັນໄກ່ກັບງຸ່ນທີ່ຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໃຫ້ງົບມາເນາະ. ແລ້ວກໍທ່ານ ຜອ ເພິ່ນກໍກ່າວ ແລ້ວກະຂອບໃຈ ແລ້ວກະດຽວຊິໄດ້ມອບເຄື່ອງ ມອບຂອງ ມອບຂອງກິນເນາະ ແຈກອາຫານໃຫ້ນ້ອງໆ. ສ່ວນນັກຮຽນທັງໝົດກະມີຢູ່ 100 ປາຍເນາະ ທີ່ງົບຕາມຈຳນວນຄົນທີ່ນາຍຄູເພິ່ນສົ່ງເຂົ້າມາ 155 ນ້ອງ ແລ້ວກະຄູມີຢູ່ສີ່ຄົນ. ຄູຜູ້ຍິງມີທັງໝົດສາມຄົນ, ຜູ້ຊາຍກໍມີແຕ່ຜູ້ດຽວເນາະ ກໍຄືທ່ານ ຜອ ຂອງໂຮງຮຽນນັ້ນເອງ. ໂຮງຮຽນປະຖົມ ມັນຈະຢູ່ຕິດກັບໂຮງຮຽນມັດທະຍົມ. ຄູເກົ່າທີ່ເຄີຍສອນຄູອໍກໍມີສອງຄົນ ກໍຄືທ່ານ ຜອ ກັບຄູອີກຄົນໜຶ່ງເນາະ. ຕອນນີ້ມາສອນລຸ້ນຫຼານແລ້ວເນາະ. ລຸ້ນຄູອໍກໍເປັນລຸ້ນລູກ ແລ້ວກໍສາວຄູສອງຄົນນີ້ກໍເປັນສາວຄູມາໃໝ່ເນາະ ເພິ່ນຫາກໍມາສອນ. ແລ້ວກໍລວມຄູທັງໝົດກະຕາມທີ່ຄູອໍເວົ້າເນາະ ສີ່ຄົນ ແລ້ວກະນ້ອງນັກຮຽນກະທັງໝົດກະ 155 ຄົນ. ແລ້ວກະເຂົ້າກ່ອງແນ່ນອນກະຄູອໍກະເຮັດເຫຼືອເນາະ ເຮັດເຜື່ອມາເນາະ ເຫຼືອ ແລ້ວກໍຄູອໍກະເອົາແຈກໃຫ້ຄຸນຄູທີ່ໂຮງຮຽນແດ່ ແລ້ວກໍທີມງານທີ່ໄປນຳກັນນີ້ແດ່ເນາະ. ຄູອໍຂໍອະນຸຍາດເນາະ ອອກຊື່ຜູ້ໃຫຍ່ໃຈບຸນທີ່ໃຫ້ງົບໃນຄັ້ງນີ້ເນາະ. ຜູ້ໃຫຍ່ໃຈບຸນທ່ານນີ້ເພິ່ນຢູ່ທີ່ຈັງຫວັດສົງຂລາເນາະ. ຊື່ຂອງເພິ່ນມີຊື່ວ່າ ນາງສາວຄະນິດຖາ ແຊ່ເຈຍເນາະ. ເພິ່ນເປັນຜູ້ໃຫ້ງົບໃຫ້ທຶນໃນການທຳກັບຂ້າວເນາະ ລ້ຽງຂ້າວນ້ອງໆນັກຮຽນໃນຄັ້ງນີ້ເນາະ. ແລ້ວມີອີກທ່ານໜຶ່ງເນາະ ເພິ່ນໃຫ້ງົບມາ ເພິ່ນບໍ່ປະສົງອອກນາມເນາະ ຄືນາງສາວຄະນິດຖາ ແຊ່ເຈຍ ເພິ່ນໃຫ້ງົບມາຈຳນວນເງິນ 5000 ບາດ ແລ້ວກໍຜູ້ໃຫຍ່ໃຈບຸນອີກທ່ານໜຶ່ງ ເພິ່ນໃຫ້ງົບມາ 1500 ບາດເນາະ ລວມເປັນ 6500 ບາດເນາະທຸກຄົນ. ແລ້ວຄູອໍກໍມາຊື້ອຸປະກອນ ຊື້ເຄື່ອງເນາະ ຊື້ກັບເນື້ອ ຊື້ທຸກຢ່າງເນາະ ທີ່ມາທຳກັບຂ້າວ ໂດຍໃຊ້ແຮງງານຂອງຄູອໍກັບເພື່ອນ ແລ້ວກະທີມງານຂອງຄູອໍເນາະ ກໍຈະມີແມ່ ນ້ອງຊາຍ ແລ້ວກະນ້ອງສະໃພ້ເນາະ ແລ້ວກໍຫຼານເນາະທີ່ໄປນຳ. ແລ້ວມື້ທີ່ວ່າໄປເອົາຟືນ ກໍມີອານົນກັບນ້ອງຕັ້ມເນາະ ທີ່ມາຊ່ວຍເອົາຟືນ. ຄູອໍກໍເຮັດງຸ່ນ ເຮັດ ເອົາຂອງກິນໄປໃຫ້ນ້ອງ ແຕ່ວ່າເສຍດາຍມັນຟ້າວໂພດ ບໍ່ທັນໄດ້ຖ່າຍຄລິບນ້ອງໆ ຕອນທີ່ຄູອໍໃຫ້ຫັ້ນນະເນາະ. ຈັ່ງໃດກໍດີເນາະ ທີ່ນ້ອງໆໄດ້ກິນ ໄດ້ຮັບ. ຄູອໍມີຄວາມສຸກເນາະ ທີ່ໄດ້ຮ່ວມເປັນສະພານບຸນ ແລ້ວກະໄດ້ຮ່ວມທຳບຸນນຳເນາະ ກັບນາງສາວຄະນິດຖາ ແຊ່ເຈຍ ແລ້ວກໍຜູ້ໃຫຍ່ໃຈບຸນອີກທ່ານໜຶ່ງ ເພິ່ນບໍ່ປະສົງອອກນາມ. ເຖິງຢ່າງໃດກໍຕາມ ຄູອໍຂໍໃຫ້ຜົນບຸນທີ່ໄດ້ທຳໃນຄັ້ງນີ້ເນາະ ຂໍໃຫ້ໄດ້ກັບໄປຫາຜູ້ໃຫຍ່ໃຈບຸນຮ້ອຍເທົ່າພັນເທົ່າເນາະ. ຄູອໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທັງສອງທ່ານເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ມີແຕ່ຄວາມສຸກກາຍສຸກໃຈ ມີຄວາມສຸກຫຼາຍໆ. ຂໍໃຫ້ລວຍລອດປອດໄພ ຄິດສິ່ງໃດຂໍໃຫ້ສົມຫວັງດັ່ງໃຈປາດຖະໜາ ຂໍໃຫ້ມີໂຊກມີລາບ ຊື້ໄດ້ຂາຍໝານ ຂໍໃຫ້ມີໂຊກມີລາບ ຖືກລອດເຕີຣີລາງວັນທີ 1. ຂໍໃຫ້ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ເນາະ ໄດ້ຜົນບຸນດ້ວຍກັນ. ຖ້າວ່າຢາກຮ່ວມທຳບຸນແບບນີ້ເນາະ ແຈກອາຫານນ້ອງໆ ຫຼືວ່າຢາກມາສ້າງວັດເນາະ ຊ່ວຍສ້າງວັດຢູ່ເຂດຊົນນະບົດ ກໍສາມາດເຂົ້າມາຊ່ວຍເຫຼືອໄດ້ເນາະ. ຈະມາດ້ວຍ ໃຫ້ຄູອໍເປັນສະພານບຸນກໍໄດ້ ຫຼືວ່າຈະມາດ້ວຍຕົນເອງກໍໄດ້ເນາະ. ສະຖານທີ່ຢູ່ທີ່ບ້ານນ້ຳຈວມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ແລ້ວກໍວັດເນາະ ຄືສາທຸສຸລິເພິ່ນບໍ່ທັນໄດ້ມາເນາະ ທາງວັດເພິ່ນຕິດພາລະກິດສ້າງວັດຍັງບໍ່ແລ້ວເທື່ອເນາະ ຢູ່ທີ່ວັດບ້ານປຸງນານູນ. ຖ້າຜູ້ໃດມີຈິດໃຈສັດທາກໍສາມາດໄປຮ່ວມທຳບຸນນຳເນາະ ສ້າງວັດນຳສາທຸສຸລິເພິ່ນໄດ້ເນາະ ຢູ່ທີ່ວັດບ້ານປຸງນານູນ ຫຼືວ່າຢາກຈະມາຊ່ວຍເພິ່ນສ້າງຢູ່ທີ່ວັດບ້ານນ້ຳຈວມກໍໄດ້ເນາະ. ວັດບ້ານນ້ຳຈວມນີ້ຈະເປັນເຂດຊົນນະບົດເນາະ ຖະໜົນຫົນທາງກໍລຳບາກເນາະ ໄປແລ້ວ ຖ້າວ່າຢາກມາຮ່ວມສ້າງໂຮງຮຽນກໍໄດ້ເນາະ ຢູ່ທີ່ໂຮງຮຽນທີ່ຄູອໍມາແຈກຂອງກິນໃນມື້ນີ້ ກະທາງໂຮງຮຽນເພິ່ນກະຍັງຂາດເນາະ ປະຕູໜ້າຕ່າງ ທ່ານ ຜອ ເພິ່ນກະຂໍຄວາມຊ່ວຍເຫຼືອຈາກຄູອໍ ຄູອໍກະຍັງບໍ່ຮັບປາກເທື່ອ ເພາະວ່າຄູອໍກະບໍ່ມີງົບເນາະ ພໍທີ່ຈະຊ່ວຍເພິ່ນຫັ້ນນະເນາະ. ຖ້າວ່າມີຜູ້ໃຫຍ່ໃຈບຸນ ຫຼືວ່າມີສະປອນເຊີ ມີຜູ້ໃດທີ່ວ່າມີຈິດໃຈຢາກຊ່ວຍເຫຼືອ ກະສາມາດເຂົ້າມາຊ່ວຍເຫຼືອທາງໂຮງຮຽນເນາະ ຕິດຕໍ່ທ່ານ ຜອ ເພິ່ນໄດ້ ຫຼືວ່າຢາກໃຫ້ຄູອໍເປັນສະພານບຸນໃນການໄປຊ່ວຍເຫຼືອກະໄດ້ເນາະ ຕິດຕໍ່ມາຫາຄູອໍເລີຍເນາະ. ນີ້ກະເປັນອີກໜຶ່ງຄວາມທີ່ແບບພາກພູມໃຈ ແລ້ວກະດີໃຈທີ່ໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທັງຝັ່ງໄທ ທັງຝັ່ງລາວເນາະ ແລ້ວກະທຸກໆຄົນທີ່ຢາກທຳບຸນ ແຕ່ວ່າບໍ່ມີໂອກາດເນາະ ບໍ່ມີເວລາວ່າຊັ້ນຊະເນາະ ບໍ່ມີເວລາທີ່ຈະເດີນທາງມາແບບນີ້ເນາະ ຄູອໍກະຮັບເປັນສະພານບຸນໃຫ້. ບາງເທື່ອຄູອໍກະຮ່ວມທຳບຸນໄປພ້ອມ ແລ້ວກະອອກແຮງໄປພ້ອມແບບນີ້ເນາະ. ບາງເທື່ອຄູອໍກະບໍ່ມີງົບ ຄູອໍກະຈະຊ່ວຍແຮງແບບນີ້ເນາະ. ບາງເທື່ອຄູອໍມີງົບ ຄູອໍກະຈະສົມທົບງົບໄປພ້ອມຊີ້ນະເນາະ. ແລ້ວຄູອໍກະຈະຖ່າຍຄລິບໃຫ້ທຸກຄົນໄດ້ເຫັນແບບນີ້ວ່າ ເວລາທຸກຄົນຊ່ວຍຈະໄດ້ເຫັນແບບນີ້ເລີຍເນາະ. ສິ່ງທີ່ຄູອໍດີໃຈກໍຄື ຜູ້ໃຫ້ດີໃຈເນາະ ຜູ້ຮັບກໍດີໃຈ ຜູ້ໃຫ້ກໍມີຄວາມສຸກ ແບບນີ້ເນາະທຸກຄົນ. ນີ້ເປັນສິ່ງທີ່ຂໍດີໃຈເນາະ ທີ່ໄດ້ມີສ່ວນຮ່ວມໃນການທຳບຸນເນາະ. ທຸກໆຄັ້ງຮູ້ສຶກວ່າອີ່ມເອມໃຈເນາະ ດີໃຈທີ່ໄດ້ເຫັນຮອຍຍິ້ມຂອງລູກຫຼານ ທີ່ຈະເຮັດໃຫ້ລູກຫຼານມີກຳລັງໃຈໃນການຮຽນເນາະ. ແນວໃດກໍຕາມເນາະ ຖ້າວ່າຜູ້ໃດເຫັນຄລິບນີ້ກໍຝາກກົດຕິດຕາມເປັນກຳລັງໃຈເນາະ ໃຫ້ຄູອໍລະດາ ສາວບໍ່ແກ້ວຄົນນີ້ເນາະ ແລ້ວກໍສາມາດສະໜັບສະໜູນຊ່ອງຂອງຄູອໍ ໂດຍການກົດຂ້າມໂຄສະນາເນາະ. ຖ້າຜູ້ໃດຢາກໄປຊົມຄລິບຍ້ອນ ຫຼັງກໍໄດ້ເນາະ ກົດໄລ ກົດແຊ ແລ້ວມາຄັ້ງນີ້ ກົດຕິດຕາມ ຄອມເມັນເນາະ ເບິ່ງຢູ່ໃສ ຈັງຫວັດໃດ ເປັນຂະໜົມຂອງຫວານ ຄອມເມັນທັກທາຍຄູອໍ ແລ້ວກໍນ້ອງໆນັກຮຽນເນາະ ຂອງຄູອໍເນາະ. ກະໂປງໃຫ້ ເຫັນບໍ່ທຸກຄົນ ນ້ອງໆກໍດີໃຈທີ່ໄດ້ຮັບເຄື່ອງຮັບຂອງ. ນ້ອງໆທີ່ທຸກຄົນເຫັນນີ້ ເຂົາມາຮຽນຢູ່ໂຮງຮຽນຫຼັງນີ້ ເຂົາຈະຍ່າງມາທຸກຄົນເອີຍເນາະ ເຂົາຈະຍ່າງຈາກບ້ານເຂົາເຈົ້າມານີ້ເປັນເວລາ ຖ້າໃຊ້ເວລາກໍ 10 ນາທີ ຫຼືວ່າ 20 ນາທີນີ້ແຫຼະເນາະ 20 ປາຍນາທີ ບາງບ້ານກໍ 20 ປາຍນາທີເນາະ ຈະໃຊ້ການຍ່າງ ຈະບໍ່ມີລົດເນາະ ແລ້ວກໍທາງກໍຄ່ອນຂ້າງລຳບາກ. ນີ້ແຫຼະຄືຄູອໍຊ່ວຍອັນໃດໄດ້ ຄູອໍກໍຊ່ວຍເນາະ ເພື່ອວ່າເຮັດໃຫ້ນ້ອງໆມີກຳລັງໃຈໃນການຮຽນ. ນ້ອງຮູ້ສຶກວ່າດີໃຈ ເຫັນບໍ່ທຸກຄົນ ນ້ອງໆດີໃຈຍິ້ມແບບ ໂອ້ຍ ຄູອໍເຫັນແລ້ວແບບນ້ຳຕາຊິໄຫຼຫັ້ນນະທຸກຄົນ. ທີ່ຈິງຄູອໍໃຫ້ນ້ອງຊາຍຖ່າຍຄລິບເນາະ ຄືນີ້ເປັນນ້ອງຊາຍຄູອໍຖ່າຍຄລິບ ແລ້ວຄູອໍເອົາໂທລະສັບອີກເຄື່ອງໜຶ່ງມາຕັ້ງແບບນີ້ ແລ້ວອາດຈະສຽງມັນຈະອາດຈະບໍ່ແຈ້ງ ຄູອໍກໍເລີຍມາພາກສຽງແບບນີ້ໃຫ້ທຸກຄົນໄດ້ເຫັນເນາະ. ນີ້ກໍມີເນນນ້ອຍກໍມາຮັບເນາະທຸກຄົນ ຄູອໍພາກໄປນ້ຳຕາໄຫຼໄປພ້ອມທຸກຄົນເອີຍເນາະ. ຮູ້ສຶກວ່າດີໃຈເນາະ ຕອນທີ່ຄູອໍພາກສຽງນີ້ ຄູອໍມາຢູ່ໂຮງຮຽນແລ້ວ ສຽງຂ້າງນອກອາດຈະຈຽວຈ້າວເຂົ້າມາເນາະ ກໍຕ້ອງຂໍໂທດຂໍອະໄພນຳ. ແນວໃດກະໄດ້ເຮັດພາລະກິດໃນຄັ້ງນີ້ສຳເລັດລຸລ່ວງໄປດ້ວຍດີເນາະ ຂໍໃຫ້ຜົນບຸນກຸສົນນີ້ກັບໄປຫາຜູ້ໃຫຍ່ໃຈບຸນເນາະ ຮ້ອຍເທົ່າພັນເທົ່າເນາະ ຂໍໃຫ້ເພິ່ນມີສຸຂະພາບແຂງແຮງເນາະ ມີຄວາມສຸກຫຼາຍໆເນາະ. ຄູອໍກໍຈະຕ້ອງຂໍຕົວເນາະ ດຽວຈະອັບເດດອີກຄລິບໃຫ້ທຸກຄົນໄດ້ຊົມເນາະ ຄລິບຕໍ່ໄປ. ເບິ່ງຄູອໍຈະກັບໂຮງຮຽນແນວໃດ ສະພາບໃດ ຕິດຕາມກັນຄລິບຕໍ່ໄປເດີທຸກຄົນ ວ່າທາງໂຮງຮຽນເພິ່ນເຮັດຫຍັງໃຫ້ຄູອໍກິນເນາະ. ດຽວພົບກັນຄລິບຕໍ່ໄປ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າ ສະບາຍດີ ສະຫວັດດີຄ່ະ.